ທ່ານເລຂາພັກເມືອງຊົນນະບູລີພ້ອມຄະນະລົງຊຸກຍູ້ການຜະລິດລະດູແລ້ງຢູ່ບ້ານດອນຍານົງ. ໃນວັນທີ 18 ມັງກອນ 2026 ນີ້, ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງ ພ້ອມດ້ວຍຄະນະ, ມີຫົວໜ້າຄະນະຈັດຕັ້ງເມືອງ, ຫົວໜ້າຫ້ອງວ່າການປົກຄອງເມືອງ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດລະດູແລ້ງຂອງປະຊາຊົນບ້ານດອນຍານົງ. ໃນການລົງເຄື່ອນໄຫວກໍໄດ້ຮັບຟັງການລາຍງານກ່ຽວກັບການຜະລິດລະດູແລ້ງຂອງປະຊາຊົນພາຍໃນບ້ານໃນຂອບເຂດຊົນລະປະທານຫ້ວຍປ່າຢອງ ແລະ ເດີ່ນຫຍິບ, ມີເນື້ອທີ່ທັງໝົດ 103 ເຮັກຕາ, ນຳໃຊ້ສອງເຕັກນິກ ນາດຳ ແລະ ນາຫວ່ານ. ມາຮອດປັດຈຸບັນ ສາມາດປະຕິບັດໄດ້ 100 ສ່ວນຮ້ອຍ. ນອກຈາກນີ້ ປະຊາຊົນແມ່ນຍັງໄດ້ປູກພືດສຳຮອງລະດູແລ້ງຕື່ມອີກ ເພື່ອເປັນສະບຽງອາຫານ ແລະ ຄ້າຂາຍ. ໃນການລົງເຄື່ອນໄຫວຄັ້ງນີ້, ທ່ານ ໄຊຍະເດດ ຜຸຍຍະວົງ ກໍຍັງໄດ້ມີຄຳເຫັນແນະນຳ, ເຊິ່ງທ່ານກໍໄດ້ເນັ້ນໜັກໃຫ້ອຳນາດການປົກຄອງບ້ານຈົ່ງໄດ້ເອົາໃຈໃສ່ຊ່ວຍກັນຄຸ້ມຄອງ, ນຳໃຊ້ລະບົບຊົນລະປະທານໃຫ້ກຽມພ້ອມໃນການໃຊ້ງານສະໜອງນ້ຳ ເພື່ອຕອບສະໜອງການຜະລິດໃຫ້ໄດ້ຮັບຜົນດີ. ພ້ອມນີ້ກໍຕ້ອງໄດ້ເອົາໃຈໃສ່ບົວລະບັດຮັກສາ ແລະ ຕິດຕາມຢ່າງໃກ້ຊິດກ່ຽວກັບຕົ້ນເຂົ້າ ເພາະຢູ່ໃນຊ່ວງການຈະເລີນເຕີບໂຕ ເພື່ອປ້ອງກັນການເກີດສັດຕູພືດ. ຖ້າຫາກພົບເຫັນ ແມ່ນໃຫ້ປະສານຫາຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເພື່ອໃຫ້ການຊ່ວຍເຫຼືອ. ຫ້ອງການອຸດສາຫະກຳ ແລະ ການຄ້າເມືອງອຸທຸມພອນ ເຂັ້ມງວດຄຸ້ມຄອງ ກວດກາລາຄາສິນຄ້າ ຫຼັງລັດປັບຂຶ້ນເງິນເດືອນພະນັກງານໃນປີ 2026 ໃນຕອນເຊົ້າວັນທີ 22 ມັງກອນ 2026. ທ່ານ ພະນົມສອນ ໜອງອິນທິລາດ ຮັກສາການຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງອຸທຸມພອນ ພ້ອມດ້ວຍເຈົ້າໜ້າທີ່ກວດກາການຄ້າ ແລະ ຂະແໜງການກ່ຽວຂ້ອງຂອງເມືອງ ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າໃນບັນຊີຄວບຄຸມ ແລະ ສິນຄ້າທີ່ມີຜົນກະທົບໄວຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ທີ່ຕະຫຼາດຄົບວົງຈອນເຊໂນ ເມືອງອຸທຸມພອນ. ທັງນີ້ກໍເພື່ອເປັນການຄຸ້ມຄອງ, ຕິດຕາມ, ກວດກາລາຄາສິນຄ້າ ແລະ ຄ່າບໍລິການພາຍໃນເມືອງໃຫ້ຖືກຕ້ອງ, ສອດຄ່ອງກັບສະພາບການຕົວຈິງ, ເຮັດໃຫ້ສິນຄ້າໃນທ້ອງຕະຫຼາດມີຄວາມສະຫງົບ, ຮັກສາສະຖຽນລະພາບທາງດ້ານລາຄາ, ທັງເປັນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້ ແລະ ຫຼີກເວັ້ນການສວຍໂອກາດຂຶ້ນລາຄາສິນຄ້າທີ່ບໍ່ສົມເຫດສົມຜົນ. ໃນຊ່ວງໄລຍະການສະເຫຼີມສະຫຼອງງານບຸນເທດສະການຕ່າງໆ, ໂດຍສະເພາະໄລຍະທີ່ລັດຖະບານປັບຂຶ້ນເງິນເດືອນແກ່ພະນັກງານໃນປີ 2026 ນີ້, ໃນການລົງໄປເຄື່ອນໄຫວຄັ້ງນີ້ກໍໄດ້ມີການສອບຖາມກ່ຽວກັບລາຄາສິນຄ້າທີ່ຢູ່ໃນບັນຊີຄວບຄຸມ, ເປັນຕົ້ນແມ່ນຊີ້ນໝູ, ຊີ້ນງົວ, ປາ, ໄຂ່, ໄກ່, ເຂົ້າສານໜຽວ ແລະ ພືດຜັກຊະນິດຕ່າງໆ ເພື່ອສົມທຽບກັບລາຄາກາງທີ່ພາກລັດໄດ້ກຳນົດໄວ້. ພ້ອມນີ້ກໍໄດ້ມີການກວດທຽບຊິງຊັ່ງນ້ຳໜັກຂອງແມ່ຄ້າທີ່ໃຫ້ບໍລິການພາຍໃນຕະຫຼາດແຫ່ງດັ່ງກ່າວຕື່ມອີກ. ໃນວັນທີ 16 ມັງກອນ 2026 ນີ້, ທີ່ໂຮງຮຽນປະຖົມຂົວດຳ ເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ຈັດພິທີມອບຮັບເຄື່ອງນຸ່ງຫົ່ມ ແລະ ອຸປະກອນການຮຽນ ໂດຍການເຂົ້າຮ່ວມຂອງທ່ານ ສຸກັນ ບຸດຕາລາສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງ, ທ່ານ ຄຳຈັນ ສຸລິຍາພັນ ເຈົ້າຂອງໂຮງງານຫຼັງຄາເຫຼັກ SNP ແຂວງສະຫວັນນະເຂດ ແລະ ທ່ານນາງ ບອນທະເລ ສາທຸພັນ ຜູ້ອຳນວຍການໂຮງຮຽນອະນຸບານ ປະຖົມ ມັດທະຍົມຕອນຕົ້ນ ສະຫວັນອິນເຕີ ພ້ອມດ້ວຍຜູ້ອຳນວຍການໂຮງຮຽນປະຖົມຂົວດຳ, ນາຍບ້ານຂົວດຳ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ມີເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການຮຽນ ການກິລາ ເພື່ອເປັນການແບ່ງເບົາພາລະຄ່າໃຊ້ຈ່າຍໃຫ້ແກ່ຜູ້ປົກຄອງ ແລະ ສ້າງຂວັນກຳລັງໃຈໃຫ້ນັກຮຽນມີຄວາມມຸ່ງໝັ້ນໃນການຮຽນ, ທັງເປັນການສົ່ງເສີມ ແລະ ຊ່ວຍເຫຼືອການຮຽນການສອນໃຫ້ມີປະສິດທິຜົນດີຂຶ້ນ. ໃນນີ້, ທ່ານ ຄຳຈັນ ສຸລິຍາພັນ ເຈົ້າຂອງໂຮງງານຫຼັງຄາເຫຼັກ SNP ແຂວງສະຫວັນນະເຂດ ລວມມູນຄ່າ 22,500,000 ກີບ ແລະ ທ່ານນາງ ບອນທະເລ ສາທຸພັນ ຜູ້ອຳນວຍການໂຮງຮຽນອະນຸບານປະຖົມມັດທະຍົມຕອນຕົ້ນສະຫວັນອິນເຕີ ມອບເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການຮຽນມູນຄ່າ 21,600,000 ກີບ. ໂອກາດນີ້, ທ່ານ ສຸກັນ ບຸດຕາລາສີ ໄດ້ສະແດງຄວາມຂອບໃຈມາຍັງເຈົ້າຂອງໂຮງງານຫຼັງຄາເຫຼັກ SNP ແຂວງສະຫວັນນະເຂດ ແລະ ຜູ້ອຳນວຍການໂຮງຮຽນອະນຸບານປະຖົມມັດທະຍົມຕອນຕົ້ນສະຫວັນອິນເຕີພ້ອມຄະນະ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອດ້ານອຸປະກອນການຮຽນ ເພື່ອສົ່ງເສີມວຽກງານການສຶກສາໃນທ້ອງຖິ່ນ. ພ້ອມກັນນັ້ນ, ໄດ້ມີການມອບໃບຍ້ອງຍໍ ເພື່ອສະແດງຄວາມຊົມເຊີຍຕໍ່ນ້ຳໃຈອັນດີງາມຂອງຜູ້ມອບ, ເຊິ່ງນັບເປັນການປະກອບສ່ວນອັນສຳຄັນໃນການພັດທະນາການສຶກສາ ແລະ ສ້າງຂວັນກຳລັງໃຈໃຫ້ແກ່ຄູນັກຮຽນອີກດ້ວຍ. ເພື່ອເປັນການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຂອງເມືອງຊົນນະບູລີ, ໂດຍສະເພາະແມ່ນວຽກງານສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອສ້າງລາຍຮັບໃຫ້ແກ່ປະຊາຊົນໃນຮູບແບບ 2+3. ດັ່ງນັ້ນ, ມາໃນວັນທີ 21 ມັງກອນ 2026 ສະມາຄົມທຸລະກິດກະສິກຳລາວ ຫຼື ສະມາຄົມຜະລິດ ແລະ ປຸງແຕ່ງກະສິກຳລາວ ລົງມອບຝຸ່ນວິທະຍາສາດ ຫຼື ປຸ໋ຍເຄມີ ໃຫ້ກຸ່ມຜະລິດຖົ່ວເຫຼືອງ ບ້ານຄຳປ່າແໜ ແລະ ແນວພັນສາລີແຂງ ເຊິ່ງເປັນແນວພັນສາລີອາຫານສັດ ໃຫ້ກຸ່ມການຜະລິດບ້ານໜອງບົວຫຼວງ, ໂດຍການເຂົ້າຮ່ວມຂອງທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງ, ທ່ານ ທະນະ ແກ້ວບຸນເຮືອງ ເລຂາຄະນະພັກຮາກຖານກຸ່ມບ້ານໂນນສະຫວ່າງ, ທ່ານ ທູນ ຈັນທະລັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ທ່ານ ປະດິດ ປ່ຽນສີ ຕາງໜ້າສະມາຄົມທຸລະກິດກະສິກຳລາວເປັນຜູ້ມອບ, ປະທານ ແລະ ຄະນະບໍລິຫານກຸ່ມການຜະລິດຖົ່ວເຫຼືອງບ້ານຄຳປ່າແໜ ແລະ ກຸ່ມການຜະລິດສາລີແຂງບ້ານໜອງບົວຫຼວງເປັນຜູ້ຮັບ. ເຄື່ອງທີ່ນຳມາມອບໃນຄັ້ງນີ້ມີ ຝຸ່ນວິທະຍາສາດ 150 ກະສອບ ມອບໃຫ້ກຸ່ມການຜະລິດຖົ່ວເຫຼືອງບ້ານຄຳປ່າແໜ ໃນຈຳນວນແປດຄອບຄົວ ທີ່ໄດ້ສຳເລັດການປູກແລ້ວໃນເນື້ອທີ່ 7 ເຮັກຕາ ແລະ ແນວພັນພືດສາລີແຂງ ສາລີອາຫານສັດລ້ຽງ ຈຳນວນ 382 ກິໂລກຣາມ ມອບໃຫ້ກຸ່ມການຜະລິດສາລີແຂງບ້ານໜອງບົວຫຼວງ ເພື່ອປູກໃນເນື້ອທີ່ 20 ເຮັກຕາ ຈຳນວນ 15 ຄອບຄົວ. ຄຽງຄູ່ກັບການສະໜອງແນວພັນໃນຄັ້ງນີ້, ທາງວິຊາການຂອງສະມາຄົມທຸລະກິດກະສິກຳລາວ ຈະໄດ້ລົງຕິດຕາມ ແລະ ແນະນຳຂອດເຕັກນິກການປູກ ແລະ ການບົວລະບັດຮັກສາແຕ່ລະໄລຍະຢ່າງຕໍ່ເນື່ອງ ເພື່ອຮັບປະກັນຜົນຜະລິດຂອງສະມາຊິກກຸ່ມໃຫ້ໄດ້ຕາມລະດັບຄາດໝາຍ. 2 ມັງກອນ 2026 ທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍບັນດາການນຳຂອງເມືອງ, ຫ້ອງການກ່ຽວຂ້ອງ ໄດ້ລົງພົບປະພໍ່ແມ່ປະຊາຊົນບ້ານກະແຕບ, ກຸ່ມບ້ານທີ 6 ແລະ ກຸ່ມບ້ານທີ 7 ເມືອງວິລະບູລີ, ໂດຍມີອຳນາດການປົກຄອງ ແລະ ພໍ່ແມ່ປະຊາຊົນທັງສອງກຸ່ມບ້ານໃຫ້ການຕ້ອນຮັບ. ພ້ອມນີ້ກໍໄດ້ຮັບຟັງການລາຍງານໂດຍສັງເຂບກ່ຽວກັບສະພາບລວມ ແລະ ການພັດທະນາບ້ານ, ລວມເຖິງຂໍ້ສະເໜີທີ່ເປັນບັນຫາຄວາມຫຍຸ້ງຍາກໃນການດຳລົງຊີວິດຂອງພໍ່ແມ່ປະຊາຊົນ ດ້ານພື້ນຖານໂຄງລ່າງຕ່າງໆ ເປັນຕົ້ນ ການປັບປຸງກໍ່ສ້າງຂົວເຂົ້າໄປຫາບ້ານກະແຕບ, ການສ້ອມແປງເສັ້ນທາງ ແລະ ຂົວແຕ່ທາງແວ່ບ້ານນ້ຳຄີບ ໄປຫາຊາຍແດນເມືອງພີນ, ການສ້ອມແປງເສັ້ນທາງແຕ່ທາງແວ່ບ້ານນ້ຳແລບ ຫາບ້ານນ້ຳນາຂາງ ແລະ ບ້ານນາມະລູ ອອກໃສ່ທາງບໍ່ຄຳທອງ, ຂະຫຍາຍເສົາສັນຍານໂທລະສັບໃນເຂດທີ່ບໍ່ສະດວກໃນການພົວພັນວຽກ ຄື ບ້ານນ້ຳນາຂາງ ແລະ ບ້ານນາມະລູ. ໂອກາດນີ້ ທ່ານ ສຸກສາຄອນ ໂພທິລາດ ກໍໄດ້ມີຄຳເຫັນໂອ້ລົມຕໍ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນທັງສອງກຸ່ມບ້ານ ໃຫ້ສືບຕໍ່ເອົາໃຈໃສ່ປັບປຸງດ້ານພື້ນຖານໂຄງລ່າງຂອງບ້ານ ເພື່ອເປັນເງື່ອນໄຂສ້າງລາຍຮັບທີ່ໝັ້ນຄົງ, ພ້ອມກັນຄິດຄົ້ນ, ຊອກຫາ ແລະ ພັດທະນາທ່າແຮງຂອງບ້ານທີ່ມີຢູ່ແລ້ວ, ບໍ່ວ່າຈະເປັນທ່າແຮງທາງດ້ານການຜະລິດ, ປູກຝັງ, ລ້ຽງສັດ ໃຫ້ສາມາດກຸ້ມຢູ່ກຸ້ມກິນ ແລະ ກາຍເປັນສິນຄ້າໃຫ້ຫຼາຍຂຶ້ນ, ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສຶກສາອົບຮົມລູກຫຼານບໍ່ໃຫ້ມີການພົວພັນກັບຢາເສບຕິດ, ເອົາໃຈໃສ່ຕ້ານປາກົດການຫຍໍ້ທໍ້ໃນສັງຄົມ, ພ້ອມນັ້ນກໍໃຫ້ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນພັດທະນາບ້ານໃຫ້ມີການຂະຫຍາຍຕົວ, ແນໃສ່ເຮັດໃຫ້ປະຊາຊົນມີກິນມີໃຊ້, ມີຊີວິດການເປັນຢູ່ທີ່ດີຂຶ້ນ, ເອົາໃຈໃສ່ປົກປັກຮັກສາ ແລະ ຄຸ້ມຄອງປ່າໄມ້ໃຫ້ມີຄວາມອຸດົມສົມບູນ ເພື່ອຮັກສາແຫຼ່ງນ້ຳ ແລະ ປ່າໄມ້ໃຫ້ມີຄວາມຍືນຍົງ. ສຳລັບຄຳສະເໜີຂອງພໍ່ແມ່ປະຊາຊົນ ແມ່ນມອບໃຫ້ຫ້ອງການ, ຂະແໜງການທີ່ກ່ຽວຂ້ອງ ລົງເກັບກຳຂໍ້ມູນເພື່ອຄິດໄລ່ອອກແບບ ແລະ ສ້າງເປັນແຜນອັນລະອຽດ ນຳສະເໜີຕໍ່ຂັ້ນເທິງຄົ້ນຄວ້າແກ້ໄຂໃນຕໍ່ໜ້າ. ໂອກາດດຽວກັນ, ທ່ານ ສຸກສາຄອນ ໂພທິລາດ ຍັງໄດ້ມອບອຸປະກອນການຮຽນ, ຜ້າຫົ່ມ, ອາຫານແຫ້ງ ແລະ ເຄື່ອງໃຊ້ໃນຄົວເຮືອນໃຫ້ແກ່ບ້ານກະແຕບນຳອີກ.